ສະບາຍດີພີ່ນ້ອງປ້ອງປາຍ ໝົດກັນ ມືໃໝ່ເປັນເຫດ ໃນວັນທີ 1 ພະຈິກ 2020 ເກີດເຫດລົດຫົກລໍ້ທີ່ແລ່ນມາດ້ວຍຄວາມໄວໄຮສະປີດ ເບິ່ງຊົງຄືຊິຢຽບເຕັມສົ້ນຕີນເລີຍງານນີ້. ພໍມາຮອດສາມແຍກເຊືອກບໍ່ເບກ ເຮັດໃຫ້ໄປຕຳເອົາລົດຈັກ ແລະ ລົດວີໂກ້ທີ່ກຳລັງແລ່ນຜ່ານມາ, ແຕ່ລົດຄັນດັ່ງກ່າວຍັງບໍ່ຍອມຢຸດຢັ້ງເຊືອກແລ່ນໄປຕໍ່ອີກ. ໂດຍເຫດການນີ້ເກີດຂຶ້ນທີ່ສາມແຍກປ້ຳນ້ຳມັນນາຄວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຫຼັງຈາກລົດຄັນດັ່ງກ່າວໄດ້ຈອດແລ້ວ ກໍໄດ້ຮູ້ວ່າຄົນຂັບລົດນັ້ນແມ່ນຕີນໃໝ່ ເຮີ້ຍ ມືໃໝ່ຫາກໍຮຽນຂັບລົດ. ພໍມາຮອດສາມແຍກດັ່ງກ່າວ ລາວວ່າຊິຢຽບເບກ ແຕ່ເຊືອກຫຼົງໄປຢຽບຄັນເລັ່ງ ແລ້ວບັງຄັບລົດບໍ່ໄດ້ ສະພາບເລີຍເປັນດັ່ງທີ່ເຫັນ. ເບິ່ງຈາກຄລິບແລ້ວ ອ້າຍຜູ້ຈອດລົດຈັກຊະລໍທ່າໜ້າຈະສຽວຈົນຫຳສອງໜ່ວຍແລ່ນຂຶ້ນສະໝອງເປັນທີ່ຮຽບຮ້ອຍ ເພາະວ່າເຫັນຈະໆເຕັມສອງຕາຊະຂະໜາດນັ້ນ. ແຕ່ກໍຍັງດີທີ່ບໍ່ມີຜູ້ເສຍຊີວິດ, ມີພຽງຄົນບາດເຈັບສາມຄົນເທົ່ານັ້ນ. ປູ້ ຖືວ່າໂຊກດີຫຼາຍ. ເບິ່ງຈາກລົດຈັກບໍ ຫຼືວ່າຄົນທີ່ຟົງມານີ້ ເບິ່ງນຳກັນດູສູ ກູກໍບໍ່ແນ່ໃຈ. ພາບນີ້ກໍຄົມຊັດເສຍເຫຼືອເກີນ. ຄັນວ່າແມ່ນຄົນກໍຈະລອດຊີວິດມາໄດ້ນີ້ ຢາກຖາມເຈົ້າວ່າເຈົ້າຫ້ອຍພະອົງໃດຄືມາສັກສິດແທ້? ແຕ່ຂ້ອຍຢາກບອກອ້າຍຜູ້ຂັບລົດຫົກລໍ້ນີ້ວ່າ ກະລຸນາໄປຮຽນຂັບລົດຢູ່ໂຮງຮຽນທີ່ເຂົາເປີດສອນ ແລະ ມີເສັ້ນທາງໃຫ້ເຈົ້າໂດຍສະເພາະພຸ້ນເດີ. ຄັນເຈົ້າຊິມາຮຽນຂັບລົດໃນເສັ້ນທາງສາທາລະນະແບບນີ້ ມັນຊິເຮັດໃຫ້ຜູ້ອື່ນເສຍຫາຍ ແລະ ອາດຈະເຖິງແກ່ຊີວິດໄດ້. ຄັນວ່າຢ້ານເສຍເງິນຄ່າສິດສອນກໍເສຍໜ້ອຍ ຍ່ອມດີກວ່າເສຍຫຼາຍ ຄືເຫດການແບບນີ້. ຄ່າແປງລົດກັບຄ່າປິ່ນປົວນີ້ຄືຊິເບິດໄປຫຼາຍລ້ານເຕີບ. ຈົບຂ່າວ. ທ່ານທີ່ເບິ່ງຄລິບນີ້ຈົບແລ້ວກໍກົດໄລກົດແຊແດ່. ຂອບໃຈ.